ຟໜ້າພາແຊບ. ເຊຟໜ້າພາເຜັດ. ປາດກັນເດີ. ເອົາໄປເຮັດໝົກຂີ້ປາ. ຈະເຂົ້າຢູ່ບໍ່? ຕູ້ ແລ້ວມັນມື່ນປຶດໃສ່ມືເດ້. ໃຫ້ມີຄວາມຄື ຈະລອຍມືເວີຍ. ໃຜບໍ່ເຊື່ອຢ່າຕ້ອງມາເຮັດເດີເມນູນີ້ ໃຫ້ຮ້ານເບິດ. ແລ້ວຊ່ວງນີ້ ມາ ບີກະແຕກ ຄືຊິຂົມຄັກ. ພໍກ່ອນ. ອົງສາມາ. ເຮັດໄດ້ຜູ້ດຽວອະ. ປາແຫ້ງ ພໍກ່ອນ. ພໍ ລົງໃຫ້ເລີຍ. ພໍ. ເຮັດໄດ້ ມາ ເປື່ອຍແລ້ວໄດ໋ນີ້ ປາຊິໃສ່ຫຍັງແດ່? ຜັກຊີ ຈັກໜ້ອຍ ຈັກໜ້ອຍ ຈັກໜ້ອຍເບິ່ງ. ຜັກຊີ ອ່ອນໄຟໃຫ້ແດ່. ຈະເປັນກ້ານຍາວ. ເຮັດ ໂອເຄ. ຂັດຈັ່ງໃດ ຂັດກັນນີ້ກໍໄດ້. ດຽວໄມ້ມາໃຫ້ຂັດ. ບໍ່ຕ້ອງຂູດອອກ. ເປັນຫຍັງ ເປັນຫຍັງ. ຈັ່ງຊັ້ນແຫຼະ. ຖືກບໍ່? ຖືກແລ້ວແຫຼະ. ຢາກໄດ້ບໍ່? ແບບໃດຢາກໄດ້ເລີຍ. ອັນນີ້ ຈັ່ງຊັ້ນແຫຼະ ເອົາປາໃສ່. ປາໃສ່ກັບປາດກ່ອນ. ເອົາໃບຕອງຫັ້ນນະ ໃສ່ທັງໃບຕອງເລີຍ. ນີ້ ຍົກໃສ່ ຍົກມາໂລດ. ແລ້ວກໍຫໍ່ຟອຍເຂົ້າກຸບໂລດ. ບໍ່ຫອມໃບຕອງ ມັນຈະບົກໃບຕອງໃສ່ບັກຫຼາຍ. ໂອ້ ໂອ້ ເພີເຟັກ. ໄປຊິມ. ເຊຍຊີມີບໍ່? ໂອ້ເນາະ ເອົາເລີຍ. ແຊບຫວາ? ຄັ້ນກັນນະ ຄັ້ນໃຫ້ມັນຫາຍຄາວຊື່ໆ. ນ້ຳປາທີ່ຫ້ວຍໝໍ້ແກງໃຫຍ່ພຸ້ນ. ເອົາລະ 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 ເອົາລະ. ສອງບ່ວງຫວາ? ພໍ ປາແດກ. ມະນາວ ບີບລົງ. ສອງໜ່ວຍຫວາ? ບັກເຜັດ ຜັກບົ່ວ ນັ້ນລະ ພວກເຄື່ອງ ອັນນັ້ນລະ ສະໝຸນໄພ ຂ່າ. ຍາວໆ ຢ່າສູ່ຈັກປາກ. ຊ່ວງລາຄາໃຫ້ເຮົາເລືອກເລ່ນແລ້ວ ຕັ້ງແຕ່ຫຼັກແສນນະຄັບ ກໍມີທຸກໄລນ໌ອັບໃຫ້ເຮົາບິດ ເອົາ ເປັນໃບໄມ້ໃບຕອກ ຝັງລົງດິນໃຫ້ມັນເປັນຝຸ່ນປາແມ່ນ.